ຄລິບນີ້ຂ້າພະເຈົ້າຈະນຳພາທຸກໆຄົນໄປຮັບຟັງເລື່ອງລາວຄະດີທີ່ແສນໂຫດຮ້າຍ, ໜ້າໂສກເສົ້າ, ສະເທືອນຂວັນ, ສະເທືອນໃຈ ທີ່ເຄີຍເກີດຂຶ້ນໃນປະຫວັດສາດຂອງປະເທດມາເລເຊຍ, ໂດຍຈຸດເລີ່ມຕົ້ນ ແລະ ຈຸດສິ້ນສຸດຂອງເລື່ອງລາວເຫຼົ່ານີ້ ມັນໄດ້ເກີດຂຶ້ນກັບຜູ້ຍິງໂຊກຮ້າຍຄົນໜຶ່ງ ທີ່ມີຊື່ວ່າ ແຄນນີ ອອງ. ພຽງແຕ່ນາງເດີນໄປເອົາບັດຈອດລົດຢູ່ໃນລົດສ່ວນຕົວທີ່ຈອດໄວ້ໃນລານຈອດລົດຊັ້ນໃຕ້ດິນໃນຫ້າງຫຼູໃຈກາງນະຄອນຫຼວງຂອງປະເທດມາເລເຊຍນັ້ນເອງ ເປັນສາເຫດເຮັດໃຫ້ນາງໄດ້ຫາຍຕົວໄປ ແລະ ຫຼັງຈາກເກີດເຫດ ທາງຄອບຄົວກໍໄດ້ເຂົ້າແຈ້ງຄວາມກັບເຈົ້າໜ້າທີ່, ສ່ວນທາງເຈົ້າໜ້າທີ່ຕຳຫຼວດກໍຄາດການວ່າແຄນນີ ອອງ ຫາຍໄປໃສ? ມີໃຜລັກພາຕົວໄປ ແລະ ຍັງມີລົມຫາຍໃຈຢູ່ຫຼືບໍ່? ແລະ ສຸດທ້າຍແລ້ວຊະຕາກຳຂອງແຄນນີ ອອງ ຈະເປັນແນວໃດ? ໄປຮັບຟັງນຳກັນເລີຍໃນຕອນ ແຄນນີ ອອງ ເຄສ ຂ້າອຳພາງເຜົາ ຄະດີສຸດແສນເສົ້າຈາກປະເທດມາເລເຊຍ. ຖ້າທຸກຄົນພ້ອມແລ້ວ ໄປຮັບຟັງປະຫວັດ ແລະ ຄະດີນຳກັນເລີຍ. ໂດຍເລື່ອງລາວທັງໝົດມັນໄດ້ເລີ່ມຕົ້ນເກີດຂຶ້ນກັບນາງແຄນນີ ອອງ. ແຄນນີ ອອງ ມີຊື່ເຕັມວ່າ ແຄນນີ ອອງ ເລຄຽນ ເກີດເມື່ອວັນທີ 18 ເດືອນ 7 ປີ 1974 ທີ່ເມືອງອີໂປະ ລັດເປຣັກ ປະເທດມາເລເຊຍ. ໂດຍຄອບຄົວຂອງລາວມີສະມາຊິກທັງໝົດຫ້າຄົນຄື ພໍ່, ແມ່, ເອື້ອຍ, ຕົວແຄນນີ ອອງ ແລະ ນ້ອງສາວຫຼ້າອີກໜຶ່ງຄົນ. ໂດຍແຄນນີ ອອງ ລາວເປັນຄົນອຸປະນິໄສດີ, ເຂົ້າກັບຄົນໄດ້ງ່າຍ, ຫຼາຍໆຄົນມັກຊື່ນຊົມໃນຕົວຂອງລາວ ແລະ ລາວຍັງເປັນຄົນທີ່ມັກຊ່ວຍເຫຼືອຄົນອື່ນຢູ່ສະເໝີ. ແຄນນີເປັນຄົນດຸໝັ່ນ, ມີຄວາມຝັນ ແລະ ຂະຫຍັນຮ່ຳຮຽນ. ເມື່ອປີ 1995 ລາວມີອາຍຸໄດ້ 21 ປີ, ຈຶ່ງໄດ້ຕັດສິນໃຈໄປຮຽນຕໍ່ລະດັບປະລິນຍາຕີຢູ່ທີ່ Hawaii Pacific University. ລາວໄດ້ເລືອກຮຽນຕໍ່ໃນຄະນະ Economics ຫຼື ຄະນະເສດຖະສາດນັ້ນເອງ. ເພາະວ່າລາວເຄີຍມີຄວາມຝັນຢາກຈະໄປຮຽນຢູ່ທີ່ເມືອງນອກກ່ຽວກັບຄະນະນີ້ເປັນພິເສດຢູ່ແລ້ວ ແລະ ເມື່ອຮຽນຈົບລາວກໍໄດ້ຍ້າຍໄປເຮັດວຽກຢູ່ເມືອງຊານດີເອໂກ ແຄລິຟໍເນຍ ເພາະລາວຄິດວ່າເມືອງນີ້ໜ້າຈະເຮັດໃຫ້ລາວມີໂອກາດຫາວຽກເຮັດໄດ້ງ່າຍກວ່າບ່ອນອື່ນໆ ທີ່ມັນກົງກັບສາຍງານທີ່ລາວຮຽນຈົບມາ. ແລະ ຕໍ່ມາລາວກໍໄດ້ຖືກບັນຈຸເຂົ້າເຮັດວຽກໃນຕຳແໜ່ງ Information Technology Analyst ຫຼືວ່າຝ່າຍ IT ກໍຄືເປັນນັກວິເຄາະເທັກໂນໂລຊີນັ້ນເອງ. ແລະ ນອກຈາກຈະໄດ້ເຮັດວຽກແລ້ວ, ລາວຍັງໄດ້ພົບກັບວ່າທີ່ສາມີໃນອະນາຄົດຂອງລາວຢູ່ໃນເມືອງນີ້ອີກດ້ວຍ ແລະ ຊາຍຄົນດັ່ງກ່າວກໍມີຊື່ວ່າ ແບຣນດອນ ອອງ ເຊິ່ງເປັນຄອບຄົວຊາວຈີນທີ່ອາໄສຢູ່ທີ່ປະເທດສິງກະໂປ ກ່ອນທີ່ທາງຄອບຄົວຈະຍ້າຍມາຢູ່ທີ່ອາເມລິກາປະມານ 20 ກວ່າປີກ່ອນໜ້ານັ້ນ. ທັງສອງຄົນພໍໄດ້ພົບກັນກໍຕົກຫຼຸມຮັກໃນຕົວເຊິ່ງກັນແລະກັນ ແລະ ກໍໄດ້ພັດທະນາຄວາມສຳພັນຢ່າງຕໍ່ເນື່ອງ ຈົນສຸດທ້າຍເມື່ອມາຮອດປີ 2001 ທັງສອງກໍໄດ້ຕົກລົງແຕ່ງງານສ້າງຄອບຄົວໃໝ່ໄປນຳກັນ. ມາຮອດຈຸດນີ້ຟັງເບິ່ງຄືວ່າຊີວິດຂອງລາວກຳລັງໄປໄດ້ຢ່າງສວຍງາມເລີຍແມ່ນບໍ່? ເພາະວ່າລາວໄດ້ເຮັດຕາມຄວາມຝັນຈົນສຳເລັດຕາມເປົ້າໝາຍທີ່ຕັ້ງເອົາໄວ້, ຈົນເວລາລ່ວງເລີຍມາຮອດປີ 2003 ທາງຜູ້ເປັນພໍ່ຂອງແຄນນີທີ່ຢູ່ມາເລເຊຍເກີດປ່ວຍໜັກ ແລະ ແພດກໍໄດ້ທຳການວິນິດໄສວ່າພໍ່ຂອງລາວເປັນມະເຮັງ. ນັ້ນຈຶ່ງເປັນເຫດເລີ່ມຕົ້ນໃຫ້ແຄນນີ ອອງ ຈະຕ້ອງບິນໄປມາຖີ່ຂຶ້ນ ແລະ ແລ້ວມັນກໍມີຢູ່ຄັ້ງໜຶ່ງ ໃນວັນທີ 1 ເດືອນ 6 ປີ 2003 ລາວໄດ້ບິນໄປຢາມພໍ່ອີກຄັ້ງຢູ່ທີ່ມາເລເຊຍ ແລະ ເບິ່ງຄືວ່າອາການຂອງພໍ່ໃນຄັ້ງນີ້ຈະດີຂຶ້ນຕາມລຳດັບ. ລາວກໍເລີຍຕັດສິນໃຈວ່າຈະຢູ່ນຳຄອບຄົວຈັກໄລຍະໜຶ່ງ ເພື່ອທົດແທນເວລາທີ່ຫ່າງເຫີນກັນໃນຊ່ວງທີ່ລາວກຳລັງຮຽນຕໍ່ຢູ່ຕ່າງປະເທດ ແລ້ວຈຶ່ງຈະບິນກັບອາເມລິກາໃນວັນທີ 14 ເດືອນ 6 ປີ 2003 ທີ່ຈະມາເຖິງນີ້. ແລະ ເມື່ອເວລາຜ່ານໄປເລີຍຈົນຮອດວັນທີ 13 ເດືອນ 6 ປີ 2003 ເຊິ່ງເຫຼືອເວລາພຽງແຕ່ໜຶ່ງມື້ ທີ່ນາງຈະຕ້ອງໄດ້ບິນຈາກຄອບຄົວໄປຢູ່ຕ່າງແດນກັບສາມີ. ສະນັ້ນ ແຄນນີ ອອງ ຈຶ່ງຖືໂອກາດຈັດງານລ້ຽງສົ່ງ, ແຖມຍັງຖືວ່າເປັນການຈັດງານວັນເກີດໃຫ້ຕົວເອງລ່ວງໜ້າໃນປີນີ້ດ້ວຍ. ເພາະວ່າວັນເກີດຂອງລາວກໍຄືວັນທີ 18 ເດືອນ 7 ຈະມາເຖິງນີ້ ລາວກໍຈະມີອາຍຸຄົບຮອບ 29 ປີເຕັມ, ເຊິ່ງທັງໝົດວາງແຜນຈະໄປຈັດງານລ້ຽງກັນຢູ່ທີ່ຮ້ານອາຫານທີ່ມີຊື່ວ່າ Mong Restaurant ເຊິ່ງຕັ້ງຢູ່ທີ່ Bangsar Shopping Complex ໃນກົວລາລຳເປີ ແລະ ໃນຄ່ຳຄືນນັ້ນ ງານລ້ຽງດິນເນີຕ່າງໆກັບບັນດາເພື່ອນສະໜິດ ແລະ ຄົນໃກ້ຊິດ ລວມທັງຄົນໃນຄອບຄົວດຽວກັນ ກໍຜ່ານໄປໄດ້ດ້ວຍດີ, ຈົນກະທັ່ງທຸກໆຄົນຮັບປະທານອາຫານອີ່ມຮຽບຮ້ອຍແລ້ວ, ເຊິ່ງໃນເວລານັ້ນກໍເປັນຊ່ວງເວລາປະມານ 8 ໂມງກາງຄືນກວ່າໆເທົ່ານັ້ນເອງ. ຕອນນັ້ນແຄນນີເບິ່ງເຫັນອາການຂອງແມ່ຄືວ່າເຫງົານອນ, ຢາກຈະພັກຜ່ອນ, ແຕ່ລາວພັດຢາກຈະຢູ່ດື່ມຕໍ່ກັບຜູ້ເປັນເພື່ອນໆຕື່ມຈັກໜ້ອຍ. ລາວຈຶ່ງໄດ້ຕັດສິນໃຈວ່າຈະຂັບລົດໄປສົ່ງແມ່ຢູ່ເຮືອນກ່ອນ, ແລ້ວຈຶ່ງຈະກັບມາສະໜຸກກັບເພື່ອນໆຕໍ່, ເຊິ່ງຜູ້ເປັນແມ່ກໍຕົກລົງເຫັນດີຕາມນັ້ນ. ແຕ່ວ່າການທີ່ຈະເອົາລົດອອກຈາກລານຈອດລົດນັ້ນ ຈະຕ້ອງເອົາບັດໄປປ້ຳຢູ່ທີ່ເຄື່ອງປ້ຳພິເສດ, ເຊິ່ງມາຮອດຕອນນີ້ ລາວຈຶ່ງຄິດໄດ້ວ່າບັດປ້ຳຂອງລາວຢູ່ໃນລົດ ເພາະລາວລືມຖືມານຳ. ສະນັ້ນລາວຈຶ່ງບອກກັບນ້ອງສາວ ແລະ ແມ່ວ່າຈະຍ່າງໄປເອົາບັດຢູ່ໃນລົດກ່ອນ ເພາະລືມຢູ່ໃນນັ້ນ. ຈາກນັ້ນລາວກໍລົງໄປຊັ້ນໃຕ້ດິນບໍລິເວນລານຈອດລົດ, ເຊິ່ງນ້ອງສາວກັບຜູ້ເປັນແມ່ໄດ້ຢືນລໍຖ້າຢູ່ຕໍ່ໜ້າເຄື່ອງສະແກນຈ່າຍເງິນທີ່ຊັ້ນສອງ. ແລະ ແລ້ວເມື່ອເວລາຜ່ານໄປກວ່າ 20 ນາທີ, ເພື່ອນໆ, ນ້ອງສາວ ແລະ ຜູ້ເປັນແມ່ຍັງບໍ່ເຫັນແຄນນີຂຶ້ນມາເລີຍ. ທຸກຄົນຄິດວ່າລາວອາດຈະບໍ່ລຶ້ງທາງຫຼືບໍ່, ເພາະບໍ່ຄ່ອຍໄດ້ມາຢູ່ປະເທດມາເລເຊຍປານໃດ. ແຕ່ທະວ່າເຫດການຄວາມເປັນຈິງນັ້ນ ມັນໄດ້ເລວຮ້າຍເກີນກວ່າທີ່ທຸກຄົນຄິດເອົາໄວ້. ເພາະວ່າເມື່ອເວລາຜ່ານໄປ 30 ກວ່ານາທີແລ້ວ, ຜູ້ເປັນນ້ອງສາວໄດ້ໂທນຳແຄນນີ, ເຊິ່ງສາຍແລກນັ້ນໂທຕິດ, ແຕ່ໄຮ້ເຊິ່ງຄົນຮັບສາຍ. ພໍສາຍທີສອງຕິດປຶບ, ກໍມີຄົນກົດຕັດສາຍຖິ້ມໄປທັນທີ ແລະ ພໍໂທອີກທີກໍໄດ້ປິດເຄື່ອງໄປແລ້ວ. ດັ່ງນັ້ນແມ່ກັບນ້ອງສາວຈຶ່ງສົງໄສວ່າ ຖ້າເປັນແຄນນີຖືໂທລະສັບຢູ່, ລາວຈະເຮັດແນວນັ້ນເພື່ອຫຍັງ? ນັ້ນຍິ່ງເຮັດໃຫ້ແມ່ກັບນ້ອງສາວເກີດຄວາມວິຕົກກັງວົນຫຼາຍ, ຈຶ່ງໄດ້ຕາມລົງໄປທີ່ລານຈອດລົດ, ແຕ່ຜົນທີ່ເຫັນປາກົດວ່າ ລົດໂປຣຕອນ ເທຍຣາ ສີມ່ວງຂອງແຄນນີໄດ້ຫາຍໄປຈາກລານຈອດລົດແລ້ວ. ທັງສອງກໍພະຍາຍາມຄິດໃນເຊີງບວກວ່າ ຫຼືວ່າແຄນນີຈະມີວຽກດ່ວນຈຶ່ງຮີບອອກໄປກ່ອນກໍເປັນໄດ້. ແຕ່ດ້ວຍຄວາມຄາໃຈ, ທັງຜູ້ເປັນແມ່ກັບນ້ອງສາວຈຶ່ງໄດ້ໄປຂໍເບິ່ງກ້ອງວົງຈອນປິດທີ່ລານຈອດລົດຊັ້ນໃຕ້ດິນ ວ່າແມ່ນໃຜເປັນຜູ້ຂັບລົດອອກໄປ, ແຄນນີ ຫຼືວ່າຄົນອື່ນ. ແຕ່ທະວ່າເຈົ້າໜ້າທີ່ຮັກສາຄວາມປອດໄພໄດ້ປະຕິເສດໃນການເບິ່ງກ້ອງ, ເຊິ່ງອ້າງເຫດຜົນວ່າໃຫ້ລໍຖ້າຈົນເກີນເວລາທ່ຽງຄືນໄປຈຶ່ງຈະສາມາດເບິ່ງກ້ອງໄດ້. ແຕ່ດ້ວຍຄວາມທີ່ແມ່ກັບນ້ອງສາວກໍພະຍາຍາມຂໍຮ້ອງວ່າຕິດຕໍ່ແຄນນີບໍ່ໄດ້ ແລະ ເປັນຫ່ວງແຄນນີຫຼາຍ, ຈົນສຸດທ້າຍເຈົ້າໜ້າທີ່ຮັກສາຄວາມປອດໄພຢູ່ທີ່ນັ້ນຈຶ່ງໄດ້ທຳການເປີດກ້ອງໃຫ້ທັງສອງເບິ່ງ, ເຊິ່ງພໍແຕ່ເຫັນພາບຢູ່ໃນກ້ອງວົງຈອນປິດເທົ່ານັ້ນ ແລະ ຍິ່ງເຮັດໃຫ້ທຸກຄົນກະວົນກະວາຍໃຈເປັນຫ່ວງໜັກກວ່າເກົ່າ, ເພາະວ່າພາບທີ່ສາຍອອກມາຄືລົດຄັນສີມ່ວງຂອງແຄນນີໄດ້ຂັບອອກຈາກທີ່ຈອດລົດຢ່າງຮີບຮ້ອນ ຈົນໄປຊົນເອົາທີ່ກັ້ນລົດໄປເລີຍ ແລະ ເມື່ອຊູມເບິ່ງໄລຍະໃກ້ ຍິ່ງເຮັດໃຫ້ຕົກໃຈ ເພາະວ່າຄົນທີ່ຂັບລົດນັ້ນບໍ່ແມ່ນຜູ້ຍິງທີ່ເປັນແຄນນີ, ແຕ່ກັບເປັນຜູ້ຊາຍແປກໜ້າ ບໍ່ຮູ້ວ່າມາແຕ່ໃສ ແລະ ດ້ວຍເຫດໃດຈຶ່ງຂັບລົດແຄນນີອອກໄປ. ນີ້ເປັນສິ່ງທີ່ສ້າງຄວາມທຸກໃຈ ແລະ ເປັນຫ່ວງຢ່າງໜັກໜ່ວງໃຫ້ແກ່ນ້ອງສາວ ແລະ ຜູ້ເປັນແມ່ເມື່ອຮູ້ເລື່ອງນີ້. ຍັງບໍ່ພໍ, ໃນຂະນະນັ້ນ ແບຣນດອນ ຜູ້ທີ່ເປັນສາມີຂອງແຄນນີທີ່ຢູ່ອາເມລິກາ, ເຊິ່ງຍັງເປັນເວລາພຽງແຕ່ຄືນດຽວກໍຈະໄດ້ພົບກັບພັນລະຍາແລ້ວ, ແຕ່ກັບຕິດຕໍ່ສາຍຫາເມຍບໍ່ໄດ້. ລາວຈຶ່ງໄດ້ໂທເຂົ້າສາຍຂອງຜູ້ເປັນແມ່ຂອງແຄນນີແທນ. ຜູ້ເປັນແມ່ຈຶ່ງໄດ້ເລົ່າເລື່ອງທັງໝົດໃຫ້ຟັງ, ຈົນເຮັດໃຫ້ຜູ້ເປັນຜົວບໍ່ຢາກເຊື່ອຫູຕົວເອງ, ເພາະລາວຮູ້ດີວ່າແຄນນີເປັນເມຍທີ່ດີ ແລະ ຄົງຈະບໍ່ມີສັດຕູຢູ່ໃສແນ່ນອນ. ແລະ ໃນຕອນນັ້ນ ເພື່ອນໆຂອງແຄນນີ ແລະ ຄົນໃນຄອບຄົວກໍໄດ້ກະຈາຍກັນຂັບລົດອອກຕາມຫາທັງຄືນ, ແຕ່ກໍບໍ່ມີໃຜພົບເບາະແສຫຍັງກ່ຽວກັບແຄນນີເລີຍ. ເຊິ່ງເມື່ອຍ້ອນກັບມາເບິ່ງຄລິບແບບລະອຽດແລ້ວ ກໍບໍ່ສາມາດທີ່ຈະລະບຸຕົວຕົນຂອງຊາຍທີ່ຂັບລົດຂອງແຄນນີອອກໄປໄດ້, ເພາະວ່າກ້ອງໃນຍຸກປີ 2003 ບໍ່ທັນຄົມຊັດຈະແຈ້ງຄືກັບຍຸກປັດຈຸບັນ. ທາງຄອບຄົວກໍໄດ້ແຕ່ປະສານງານໄປຍັງສະມາຄົມຄົນຈີນມາເລເຊຍ ເພື່ອຊ່ວຍກັນເປັນກະບອກສຽງໃນການກະຈາຍຂ່າວ ແລະ ຕິດຕາມຄົ້ນຫາແຄນນີ, ໂດຍໄດ້ບອກເຖິງຮູບປະພັນສັນຖານຂອງລາວ, ພ້ອມທັງສີ, ຍີ່ຫໍ້ ແລະ ປ້າຍທະບຽນຂອງລົດຄັນດັ່ງກ່າວ, ເພື່ອວ່າມີໃຜພົບເຫັນແລ້ວແຈ້ງເບາະແສທີ່ຈະນຳໄປສູ່ການຈັບກຸມຄົນຮ້າຍໄດ້. ນອກຈາກນັ້ນ, ຍັງມີການຕັ້ງເງິນລາງວັນສຳລັບຄົນທີ່ສາມາດໃຫ້ເບາະແສແກ່ທາງຄອບຄົວ ແລະ ເຈົ້າໜ້າທີ່, ໂດຍເປັນເງິນຢູ່ທີ່ 10,000 ຣິງກິດ, ຕີເປັນເງິນໄທກໍປະມານ 75,000 ບາດໃນຕອນນັ້ນ. ແລະ ແລ້ວເມື່ອເວລາຜ່ານໄປ 2 ວັນ, ຄືວັນທີ 15 ເດືອນ 6 ປີ 2003 ທາງທີມງານຕຳຫຼວດກໍໄດ້ໄປພົບເຈີກັບລົດໂປຣຕອນສີມ່ວງ ຄ້າຍຄືກັບລົດຂອງແຄນນີ, ເຊິ່ງລົດຄັນດັ່ງກ່າວໄດ້ຈອດຖິ້ມໄວ້ຢູ່ຍ່ານອຸດສາຫະກຳໃນເມືອງກົວລາລຳເປີ. ແລະ ເມື່ອທາງເຈົ້າໜ້າທີ່ໄດ້ເຂົ້າໄປສຳຫຼວດເບິ່ງໃກ້ໆແບບລະອຽດ, ຈຶ່ງຮູ້ວ່ານີ້ແມ່ນລົດຂອງແຄນນີທີ່ຫາຍໄປຈິງໆ, ເຊິ່ງສະພາບລົດຕອນທີ່ເຈົ້າໜ້າທີ່ໄປກວດເຈີກໍຄື ລໍ້ດ້ານໜ້າເບື້ອງຂວາມີການຈີກຂາດ ແລະ ແບນຕິດພື້ນດິນສະໜິດເລີຍ ແລະ ດ້ານໃນກໍຍັງພົບກັບເກີບສົ້ນສູງຂອງຜູ້ຍິງທີ່ເປື້ອນເລືອດ ແລະ ທີ່ນັ່ງເບາະຫຼັງກໍຍັງມີກອງເລືອດຂະໜາດໃຫຍ່ຕົກຢູ່ອີກດ້ວຍ. ແຕ່ປາກົດວ່າບໍ່ມີເຂົ້າຂອງເງິນຄຳທີ່ມີລາຄາຫຼົງເຫຼືອຢູ່ໃນລົດເລີຍ. ທາງສື່ສັງຄົມ, ຄອບຄົວ ແລະ ເຈົ້າໜ້າທີ່ຕ່າງກໍເກີດຄຳຖາມວ່າ ເປັນຫຍັງລົດຈຶ່ງມາຈອດຢູ່ທີ່ນີ້? ແລ້ວແຄນນີເດ ລາວຢູ່ໃສ? ເປັນຕາຍຮ້າຍດີແນວໃດ? ຕອນນີ້ຍິ່ງຄິດຍິ່ງທຸກໃຈໃນທຸກຂະນະ. ເມື່ອເຈົ້າໜ້າທີ່ໄດ້ໃຫ້ທີມນິຕິເວດເຂົ້າມາເກັບຫຼັກຖານ ແລະ ທຳການ analyze ວິເຄາະຫຼັກຖານນັ້ນເອງ ແລະ ແນ່ນອນວ່າ DNA ແລກທີ່ທາງເຈົ້າໜ້າທີ່ກວດພົບກໍຄືແຄນນີນັ້ນເອງ. ແຕ່ກໍພົບວ່າຢູ່ໃນລົດນັ້ນຍັງມີ DNA ຂອງບຸກຄົນປິດສະໜາອີກຄົນໜຶ່ງ, ແຕ່ເມື່ອນຳໄປກວດຢູ່ໃນຖານຂໍ້ມູນທີ່ເປັນ database ຂອງທີມຕຳຫຼວດມາເລເຊຍ, ປາກົດວ່າບໍ່ໄດ້ແມັດກັບໃຜເລີຍ. ທາງຕຳຫຼວດເອງຈຶ່ງມີການສັນນິຖານວ່າ ອາດຈະເປັນໄປໄດ້ສອງທາງຄື ບຸກຄົນທີ່ກໍ່ເຫດອາດຈະເປັນການກໍ່ເຫດຄັ້ງແລກ ເພາະບໍ່ເຄີຍມີຂໍ້ມູນອາຊະຍາກຳຢູ່ໃນຄັງຂໍ້ມູນຕຳຫຼວດມາກ່ອນ ຫຼື ສອງ ອາດຈະເປັນຄົນຮ້າຍທີ່ເຄີຍກໍ່ຄະດີມາແລ້ວ ພຽງແຕ່ບໍ່ເຄີຍຖືກຈັບ, ອາດຈະເປັນພວກ serial ຫຼື ອີ່ຫຍັງຕ່າງໆກໍເປັນໄດ້. ສຸດທ້າຍແລ້ວ ທາງເຈົ້າໜ້າທີ່ຈະເຮັດແນວໃດຕໍ່ໄປ? ໃນເມື່ອພົບຫຼັກຖານທີ່ສຳຄັນແລ້ວ ກໍຍັງບໍ່ສາມາດພົບຕົວແຄນນີ ແລະ ຜູ້ກໍ່ເຫດເລີຍ. ຄວາມຕຶງຄຽດ ແລະ ຄວາມກົດດັນກໍໄດ້ເພີ່ມທະວີຂຶ້ນກັບທາງເຈົ້າໜ້າທີ່ເຊັ່ນດຽວກັນ. ແລະ ແລ້ວເມື່ອວັນເວລາໄດ້ລ່ວງເລີຍໄປອີກ 2 ວັນ, ກໍຄືໃນວັນທີ 17 ເດືອນ 6 ປີ 2003 ນັ້ນເອງ, ທາງເຈົ້າໜ້າທີ່ກໍໄດ້ຮັບການແຈ້ງເບາະແສຫຍັງບາງຢ່າງຈາກຊາຍຄົນໜຶ່ງທີ່ເປັນ manager site ຫຼື ເວົ້າງ່າຍໆກໍຄືເປັນຫົວໜ້າໄຊງານກໍ່ສ້າງນັ້ນແຫຼະ, ເຊິ່ງເຂົາໄດ້ໂທແຈ້ງກັບເຈົ້າໜ້າທີ່ວ່າ ທີ່ບໍລິເວນລອບໆເຂດກໍ່ສ້າງຂອງເຂົານັ້ນ ໄດ້ມີກິ່ນເໝັນຄະຄຸ້ມຢ່າງຮຸນແຮງ, ບໍ່ຮູ້ວ່າກິ່ນແມ່ນກິ່ນມາຈາກຫຍັງ, ເຊິ່ງຕົ້ນຕໍຂອງກິ່ນແມ່ນຢູ່ບໍລິເວນທໍ່ລະບາຍນ້ຳ. ລາວກໍເລີຍຍ່າງໄປສຳຫຼວດເບິ່ງ, ສຸດທ້າຍກໍໄປພົບກັບພາບທີ່ບໍ່ເພິງປາດຖະໜາ. ນັ້ນກໍຄືເປັນຊິ້ນສ່ວນຂາຂອງຄົນ, ແຕ່ວ່າເປັນຂາທີ່ຖືກເຜົາຈົນໄໝ້ດຳຕຶກຕືໄປແລ້ວ. ເຊິ່ງຈຸດທີ່ໄດ້ພົບຂາຜູ້ຄົນທີ່ຖືກເຜົາໄໝ້ ກັບຈຸດທີ່ພົບລົດຂອງແຄນນີຜູ້ສູນຫາຍນັ້ນ ມັນຫ່າງກັນພຽງແຕ່ 2 ກິໂລແມັດເທົ່ານັ້ນເອງ. ເມື່ອເຈົ້າໜ້າທີ່ໄດ້ລົງສຳຫຼວດພື້ນທີ່ທີ່ມີຄົນແຈ້ງເບາະແສມານັ້ນ, ກໍໄດ້ຄົ້ນພົບອີກເພີ່ມເຕີມໃນບໍລິເວນໃກ້ຄຽງ ແລະ ແລ້ວທາງເຈົ້າໜ້າທີ່ກໍໄດ້ໄປພົບກັບຮ່າງຍິງສາວປິດສະໜາທີ່ໄຮ້ວິນຍານ, ແຕ່ກໍບໍ່ສາມາດທີ່ຈະລະບຸຕົວຕົນໄດ້ ເພາະວ່າຮ່າງກາຍນັ້ນຖືກຈູດເຜົາໄໝ້ໄປກວ່າ 90% ແລ້ວ ແລະ ບໍລິເວນຮ່າງກາຍຕັ້ງແຕ່ທ່ອນເອວລົງໄປກໍຖືກຕັດຂາດອອກຈາກກັນ ແລະ ແຂນທັງສອງເບື້ອງກໍຖືກມັດໄຂວ້ກັນຢູ່ບໍລິເວນໜ້າເອິກ ແລະ ເສື້ອຜ້າບາງສ່ວນຍັງມ້ວນຕິດກັນຢູ່ບໍລິເວນຄໍຂອງສົບອີກດ້ວຍ. ເມື່ອທຳການກູ້ຊາກສົບຊິ້ນສ່ວນຕ່າງໆຮຽບຮ້ອຍແລ້ວ, ທາງເຈົ້າໜ້າທີ່ກໍໄດ້ປະສານງານຫາທາງຄອບຄົວແຄນນີ ອອງ ເພື່ອມາເຊັກສະພາບສົບວ່າຈະເປັນລາວທີ່ຫາຍຕົວໄປນັ້ນຫຼືບໍ່. ແລະ ໃນວັນນັ້ນເອງ, ຜູ້ທີ່ເດີນທາງໄປເບິ່ງຮ່າງນັ້ນໃນໂຮງໝໍທີ່ລໍຖ້າທຳການທັນຍະສູດຢູ່ກໍຄືເອລຊີ ຜູ້ເປັນນ້ອງສາວຂອງແຄນນີ. ພໍແຕ່ເອລຊີໄດ້ເຂົ້າໄປຮອດສະຖານທີ່, ລາວກໍເຖິງກັບກັ້ນນ້ຳຕາໄວ້ບໍ່ຢູ່, ຄຸເຂົ່າລົງກັບພື້ນທັນທີ ເພາະວ່າຮ່າງນັ້ນທີ່ຖືກເຜົາໄໝ້ ຍັງມີໂສ້ງຢີນບາງສ່ວນທີ່ຍັງຫຼົງເຫຼືອຢູ່, ເຊິ່ງເອລຊີຈື່ໄດ້ດີວ່ານັ້ນມັນເປັນໂສ້ງຢີນທີ່ແຄນນີຜູ້ເປັນເອື້ອຍໃສ່ໃນຄືນງານລ້ຽງທີ່ລາວຈະຫາຍຕົວໄປນັ້ນເອງ. ແຕ່ພໍລາວໄດ້ໂທໄປແຈ້ງກັບທາງຄອບຄົວ, ທຸກຄົນກໍບໍ່ເຊື່ອ ພ້ອມທັງຢືນຢັນວ່າຈະລໍຖ້າຜົນຊັນນະສູດໃຫ້ໄດ້ 100% ກ່ອນ. ແລະ ໃນຕອນນີ້ ແບຣນດອນ ຜູ້ເປັນຜົວຂອງແຄນນີ ກໍໄດ້ເດີນທາງມາຕາມຫາພັນລະຍາ ພ້ອມທັງນຳເອົາຂໍ້ມູນທາງທັນຕະກຳ Dental Record ຂອງແຄນນີ ມາໃຫ້ທາງໜ່ວຍນິຕິວິທະຍາໄດ້ກວດສອບເພີ່ມເຕີມດ້ວຍ. ແລະ ເມື່ອຜົນການທັນຍະສູດອອກມາ ກໍປາກົດວ່າຂໍ້ມູນທັງໝົດມັນກໍຕົງກັບແຄນນີ ອອງ 100% ແລະ ນີ້ກໍເປັນຝັນຮ້າຍທີ່ສຸດຂອງບັນດາສະມາຊິກໃນຄອບຄົວຂອງແຄນນີເປັນຢ່າງຍິ່ງເລີຍ. ແລະ ຜົນຊັນນະສູດເພີ່ມເຕີມຍັງບອກວ່າ ແຄນນີໜ້າຈະຖືກຂົ່ມຂືນຕອນທີ່ລາວຍັງມີຊີວິດຢູ່ ເພາະວ່າບໍລິເວນອະໄວຍະວະເພດຂອງລາວມີຄາບອະສຸຈິຢູ່ ແລະ ຈາກນັ້ນໜ້າຈະຖືກຜູ້ຮ້າຍເອົາເສື້ອມັດຄໍລາວຈົນຂາດໃຈຕາຍ ແລ້ວຈຶ່ງນຳຮ່າງກາຍຂອງລາວໄປຈູດເຜົາເພື່ອອຳພາງຄະດີນັ້ນເອງ. ມາເຖິງຕອນນີ້ ຈາກຄະດີທີ່ຫາຍຕົວໄປ ກັບກາຍມາເປັນຄະດີຄາດຕະກຳຂົ່ມຂືນເຜົາອຳພາງສົບແທນ. ດັ່ງນັ້ນ ທາງເຈົ້າໜ້າທີ່ຕຳຫຼວດເອງກໍໄດ້ເອົາ DNA ຂອງຜູ້ຮ້າຍໄປກວດສອບອີກຮອບໜຶ່ງ ເພື່ອວ່າຈະມີການຜິດພາດຫຍັງໃນຄັ້ງແລກ, ແຕ່ຜົນສຸດທ້າຍກໍພົບເຊັ່ນເຄີຍ ກໍຄືບໍ່ມີຜູ້ທີ່ເປັນເຈົ້າຂອງ DNA. ຕໍ່ມາງານສົບຂອງແຄນນີກໍຖືກຈັດຂຶ້ນທີ່ໂບດຊານຟຣານຊິສເຊເບຍ ໃນວັນທີ 27 ເດືອນ 6 ປີ 2003 ເຊິ່ງມີຜູ້ຄົນເຂົ້າຮ່ວມສະແດງຄວາມເສຍໃຈຫຼາຍເຖິງ 500 ກວ່າຄົນ, ໃນນັ້ນລວມມີທັງຄົນໃນຄອບຄົວ, ພີ່ນ້ອງ, ເພື່ອນຝູງ, ທາງເຈົ້າໜ້າທີ່ຕຳຫຼວດ ແລະ ນັກການເມືອງອີກດ້ວຍ. ແລະ ແລ້ວເຮົາກໍຈະໄປເບິ່ງວິທີການສືບສວນສອບສວນຕາມຫາຄົນຮ້າຍຂອງເຈົ້າໜ້າທີ່ຕຳຫຼວດ ເພື່ອແກ້ໄຂຄະດີກັນຕໍ່. ອັນດັບແລກ, ທາງເຈົ້າໜ້າທີ່ໄດ້ລອງໂທໄປຫາເບີຂອງແຄນນີ ອອງເບິ່ງ, ແຕ່ປາກົດວ່າໂທຕິດ ແລະ ກໍມີຄົນຮັບສາຍອີກ, ໂດຍປາຍສາຍແມ່ນສຽງຂອງຜູ້ຊາຍ. ເມື່ອເປັນແນວນັ້ນ, ທາງເຈົ້າໜ້າທີ່ກໍບໍ່ລໍຊ້າ, ຮີບແກະຊິກແນວຕາມຫາຮອຍສັນຍານ ຈົນໄປເຖິງຕົວຜູ້ໃຊ້ໂທລະສັບຂອງແຄນນີ ແລະ ກໍເຂົ້າຈັບກຸມຢ່າງໄວວາ, ເຊິ່ງຊາຍຜູ້ນັ້ນກໍຄື ອາຊິຊານ ອິສມານ ເຊິ່ງທາງຕຳຫຼວດ ຄິດວ່າຜູ້ຮ້າຍຕ້ອງແມ່ນອາຊິຊານຢ່າງແນ່ນອນ, ແຕ່ເມື່ອຕັດພາບມາທາງອາຊິຊານຄື ລາວເຮັດໜ້າຕາແບບມຶນງົງຫຼາຍ, ບໍ່ຮູ້ວ່າເກີດຫຍັງຂຶ້ນ, ຕຳຫຼວດຄືບຸກມາຈັບຕົວລາວ ແລະ ເມື່ອທາງເຈົ້າໜ້າທີ່ໄດ້ນຳຕົວອາຊິຊານໄປສືບສວນ, ລາວຈຶ່ງໄດ້ເລົ່າລາຍລະອຽດໃຫ້ຕຳຫຼວດຟັງວ່າ ເມື່ອຕອນເຊົ້າຂອງວັນທີ 14 ເດືອນ 6 ປີ 2003 ລາວໄດ້ຂັບລົດອອກໄປວຽກຕາມປົກກະຕິ, ແຕ່ລະຫວ່າງທາງລາວກໍຮູ້ສຶກວ່າເບາະທີ່ນັ່ງຄົນຂັບມີບັນຫາ, ລາວເລີຍຈອດລົດເພື່ອຈະຊອກຫາໄມ້ມາຍັດໃສ່ໃຫ້ມັນແໜ້ນ. ແຕ່ວ່າບໍລິເວນທີ່ລາວຊະລໍລົດນັ້ນເອງ, ລາວໄດ້ສັງເກດເຫັນມີລົດຄັນໜຶ່ງທີ່ຈອດຢູ່ກ່ອນໜ້ານັ້ນແລ້ວ, ພໍລາວສັງເກດດີໆ ກໍເຫັນວ່າມີຜູ້ຍິງຄົນໜຶ່ງນັ່ງຢູ່ເບາະຫຼັງ ໂດຍບໍ່ໄດ້ໃສ່ເສື້ອຜ້າຫຍັງເລີຍ ແລະ ມີຜູ້ຊາຍຄົນໜຶ່ງນັ່ງຢູ່ເບາະໜ້າ ແລະ ລາວຍັງເຫັນວ່າລໍ້ລົດເບື້ອງໜ້າດ້ານຂວາໄດ້ແບນ ຈົນລາວຄິດວ່າມັນໜ້າຈະຂັບໄປຕໍ່ບໍ່ໄດ້. ແຕ່ລາວກໍບໍ່ໄດ້ຄິດຫຍັງຫຼາຍ, ຄິດພຽງແຕ່ວ່າໜ້າຈະເປັນຄູ່ຮັກທີ່ມາຈອດລົດແຖວໄຊງານກໍ່ສ້າງເພື່ອມີເຊັກກັນເທົ່ານັ້ນ. ຈາກນັ້ນຕອນແລງເມື່ອເລີກວຽກ, ລາວກໍຂັບລົດກັບມາທາງເກົ່າ. ພໍມາຮອດຈຸດທີ່ພົບລົດຕອນເຊົ້າ, ກໍພົບວ່າລົດຄັນນັ້ນຍັງຈອດໄວ້ຢູ່ບ່ອນເກົ່າ, ຕ່າງແຕ່ວ່າຕອນນີ້ມັນບໍ່ມີຄົນຢູ່ແລ້ວ. ລາວກໍເລີຍລົງໄປຍ່າງອ້ອມເບິ່ງຮອບໆລົດ ແລະ ຕອນນັ້ນຍອມຮັບວ່າລາວໂລບມາກ ເພາະລາວກຳລັງຈະຕົກງານ, ຈຶ່ງໄດ້ຫຍິບເອົາກະເປົາກັບໂທລະສັບຢູ່ໃນລົດຕິດຕົວໄປນຳ. ເມື່ອຟັງມາຮອດນີ້, ຕຳຫຼວດຈຶ່ງຄິດວ່າອາຊິຊານໜ້າຈະບໍ່ແມ່ນຜູ້ກໍ່ເຫດທີ່ແທ້ຈິງ, ແຕ່ເປັນພຽງຄົນລັກເລັກຂະໂມຍນ້ອຍເທົ່ານັ້ນ, ເລີຍໄດ້ປ່ອຍຕົວລາວໄປ. ແລະ ແລ້ວຕຳຫຼວດກໍຕ້ອງໄດ້ວົນກັບມານັບໜຶ່ງອີກຄັ້ງກັບຄະດີນີ້. ແລະ ຕໍ່ມາບໍ່ດົນ, ທາງເຈົ້າໜ້າທີ່ຕຳຫຼວດກໍໄດ້ພົບເບາະແສສຳຄັນອີກຄັ້ງໜຶ່ງ, ເຊິ່ງຖືກແຈ້ງມາຈາກຜູ້ຍິງຄົນໜຶ່ງທີ່ມີຊື່ວ່າ ອາມີນາ ອິຊຣັກ. ໂດຍຄືນວັນທີ 13 ລາວໄດ້ໄປພົບກັບເຫດການບາງຢ່າງ, ເຊິ່ງຄາດວ່າໜ້າຈະກ່ຽວຂ້ອງກັບແຄນນີອອງ. ໂດຍລາວໄດ້ເລີ່ມເລົ່າວ່າ ໃນວັນນັ້ນເອງ, ລາວໄດ້ພົບກັບຜູ້ຊາຍຄົນໜຶ່ງທີ່ມີລັກສະນະແປກໆຢູ່ບໍລິເວນຖະໜົນຈາຣັນສຸໄງ. ລໍ້ລົດດ້ານໜ້າເບື້ອງຂວາແບນສະໜິດ, ເບິ່ງຄືວ່າຜູ້ຊາຍຄົນນັ້ນພະຍາຍາມຈະປ່ຽນຢາງລົດຢູ່, ເຊິ່ງຕົວລາວໄດ້ຈອດລົດຫ່າງກັນປະມານ 7 ແມັດ ແລະ ຊາຍຄົນນັ້ນໄດ້ຍ່າງເຂົ້າມາເພື່ອຂໍຢືມແມ່ແຮງທີ່ລົດລາວເພື່ອປ່ຽນຢາງ. ໃນຂະນະນັ້ນ ລາວຫັນໄປເບິ່ງເບາະນັ່ງດ້ານຫຼັງ ມີຜູ້ຍິງຄົນໜຶ່ງທີ່ເອົາມືໄຂວ້ໜ້າເອິກປະສານກັນ ຄ້າຍໆກັບວ່ານາງຕ້ອງການຂໍຄວາມຊ່ວຍເຫຼືອ. ແຕ່ຕອນນັ້ນລາວຢູ່ຕົວຄົນດຽວ ກໍເລີຍຢ້ານເກີນກວ່າຈະແຈ້ງຄວາມ, ກໍເລີຍໄດ້ແຕ່ຈົດລາຍລະອຽດລົດເອົາໄວ້. ເມື່ອແຈ້ງປ້າຍລົດກໍປາກົດວ່າຕົງກັບຂໍ້ມູນຂອງລົດແຄນນີອີ່ຫຼີ, ແຕ່ກໍບໍ່ສາມາດທີ່ຈະຊ່ວຍຫຍັງໃຫ້ດີຂຶ້ນໄດ້. ແລະ ຕໍ່ມາກໍມີຜູ້ແຈ້ງເບາະແສສຳຄັນມາອີກຄັ້ງ, ເຊິ່ງຄັ້ງນີ້ຜູ້ທີ່ແຈ້ງເບາະແສແມ່ນຕຳຫຼວດນອກເຄື່ອງແບບທີ່ມີຊື່ວ່າ ຣາວິດ ຊັນດາ. ລາວໄດ້ເລົ່າວ່າ ໃນຄ່ຳຄືນຂອງວັນທີ 13 ມິຖຸນາ ປີ 2003 ໃນເວລາປະມານ 23 ໂມງ 15 ນາທີ, ລາວກັບເພື່ອນຮ່ວມງານໄດ້ຂັບລົດຕະເວນໄປເຂດບໍລິເວນເຄລານາໄຊຢາ ເພື່ອກວດເບິ່ງຄວາມຮຽບຮ້ອຍ. ໃນຂະນະນັ້ນ ລາວໄດ້ເຫັນລົດຄັນໜຶ່ງຈອດຢູ່ຂ້າງທາງ, ແຕ່ລາວກໍບໍ່ໄດ້ສົນໃຈຫຍັງຫຼາຍ. ຈົນເວລາຜ່ານໄປປະມານ 30 ນາທີ, ລາວກໍໄດ້ຂີ່ລົດວົນມາທາງເກົ່າ. ປາກົດວ່າລົດຄັນນັ້ນຍັງຈອດຢູ່ບ່ອນເກົ່າ. ລາວເລີຍຕັດສິນໃຈຍ່າງໄປຖາມ ເພື່ອວ່າມີຄວາມຕ້ອງການຊ່ວຍເຫຼືອ. ພໍໄປຮອດລົດ, ຜູ້ຊາຍກໍລັ່ນກະຈົກລົດລົງມາ. ຄາດວ່າຜູ້ຊາຍໜ້າຈະເປັນຊາວມາເລເຊຍ, ສ່ວນຜູ້ຍິງໜ້າຈະເປັນຊາວຈີນ. ລາວກໍເລີຍໄດ້ໂຊ Police ID ວ່າຕົນເປັນຕຳຫຼວດ, ແລ້ວລາວກໍໄດ້ຂໍ ID card ຂອງສອງຄົນນັ້ນ ເພື່ອຢັ້ງຢືນຕົວຕົນວ່າເປັນໃຜມາແຕ່ໃສ. ໃນຂະນະນັ້ນ ຜູ້ຍິງທີ່ນັ່ງຂ້າງຄົນຂັບກໍທຳຕົວລຸກລີ້ລຸກລົນ ຄືກັບວ່າພະຍາຍາມຈະສື່ສານຫຍັງຈັກຢ່າງ, ແຕ່ພໍຜູ້ຊາຍທີ່ຫັນໄປເບິ່ງ ນາງກໍໄດ້ຢຸດພຶດຕິກຳດັ່ງກ່າວ. ແລະ ເມື່ອທາງເຈົ້າໜ້າທີ່ເຫັນແນວນັ້ນກໍເລີຍສົງໄສ, ຈຶ່ງໄດ້ສັ່ງໃຫ້ຜູ້ຍິງລົງມາເພື່ອຈະໄດ້ສອບຖາມ, ແຕ່ປາກົດວ່າຝ່າຍຜູ້ຊາຍບໍ່ຍອມໃຫ້ລົງ, ໂດຍອ້າງວ່າຕຳຫຼວດສອງຄົນນີ້ໜ້າຈະເປັນຕຳຫຼວດປອມທີ່ມາຍຶດ ID ກາດຂອງພວກເຮົາຊື່ໆ. ຈາກນັ້ນຜູ້ຊາຍກໍຮີບຂັບລົດອອກໄປທັນທີ. ຕຳຫຼວດຈຶ່ງພະຍາຍາມຍິງສະກັດໄວ້, ລູກປືນຈຶ່ງໄດ້ໄປຖືກລໍ້ລົດເບື້ອງຂວາດ້ານໜ້ານັ້ນເອງ. ນັ້ນຈຶ່ງເປັນສາເຫດທີ່ວ່າລົດແຄນນີອອງເປັນຫຍັງລໍ້ໜ້າເບື້ອງຂວາຈຶ່ງແບນລາບຕິດພື້ນແບບນັ້ນ. ຫຼັງຈາກນັ້ນທາງເຈົ້າໜ້າທີ່ຕຳຫຼວດກໍພະຍາຍາມທີ່ຈະຂັບລົດໄລ່ຕາມ, ແຕ່ກໍຫວຸດຫວິດກັນ ເພາະວ່າລົດຄັນນັ້ນແລ່ນເຂົ້າໄປທີ່ມືດເກີນໄປ. ແລະ ລາວຍັງເລົ່າຕໍ່ວ່າ ຕອນນີ້ ID ກາດຂອງຍິງຊາຍຄູ່ນັ້ນກໍຍັງຢູ່ກັບຕົນເອງອີກດ້ວຍ ແລະ ແນ່ນອນວ່າຖ້າ ID ກາດໜຶ່ງໃບເປັນຂອງແຄນນີອອງ, ອີກໜຶ່ງໃບຕ້ອງເປັນຂອງຄົນຮ້າຍຢ່າງບໍ່ຕ້ອງສົງໄສ. ຈາກນັ້ນທາງຕຳຫຼວດຈຶ່ງໄດ້ນຳ ID ກາດມາຕວດສອບ, ຈຶ່ງໄດ້ພົບວ່າຂໍ້ມູນບັດທຳອິດມີຊື່ຈີນວ່າ ຫວັງ ລີຈຸນ ເຊິ່ງເປັນຊື່ພາສາຈີນຂອງແຄນນີອອງນັ້ນເອງ ແລະ ອີກໃບແມ່ນຜູ້ຊາຍທີ່ເປັນຄົນຮ້າຍນັ້ນ ທີ່ມີຊື່ວ່າ ອາມັດ ນາຈິບບິນ ອາລິສ ເຊິ່ງເປັນໄປໄດ້ທີ່ສຸດວ່າຊາຍຄົນນີ້ໜ້າຈະເປັນຜູ້ຮ້າຍໃນຄະດີນີ້ຢ່າງແນ່ນອນ. ຈາກນັ້ນທາງເຈົ້າໜ້າທີ່ກໍໄດ້ຈັດກຳລັງໄປອ້ອມຕາມທີ່ຢູ່ທີ່ປາກົດຢູ່ ID ກາດຂອງຊາຍຄົນດັ່ງກ່າວ, ແຕ່ກໍປາກົດວ່າທີ່ຢູ່ຂອງນາຈິບທີ່ຢູ່ໃນ ID ກາດນັ້ນ ຊ້ຳພັດເປັນທີ່ຢູ່ປອມ. ທາງຕຳຫຼວດຈຶ່ງໄດ້ຄວ້ານ້ຳເປົ່າກັບມາ, ພໍເອົາປະຫວັດອາຊີບທີ່ທຳງານໃນບັດມາເບິ່ງ, ກໍເຫັນວ່າທຸກຢ່າງເປັນເລື່ອງປອມຂຶ້ນທັງນັ້ນເລີຍ. ຕຳຫຼວດຈຶ່ງຮູ້ສຶກວ່າ ເອະ ຜູ້ຊາຍຄົນນີ້ເປັນຕາຢ້ານຫຼາຍ, ເພາະສາມາດປອມແປງເອກະສານແມ້ແຕ່ ID ກາດໄດ້. ເຂົາໜ້າຈະເປັນອາຊະຍາກອນທີ່ເຄີຍກໍ່ຄະດີມາກ່ອນຢ່າງແນ່ນອນ, ພຽງແຕ່ຍັງລອຍນວນມາໄດ້ຕະຫຼອດເລີຍ. ມາຮອດຕອນນີ້ ທາງເຈົ້າໜ້າທີ່ຕຳຫຼວດເຖິງຈະຮູ້ຊື່ ເຫັນໃບໜ້າຕາມຮູບ, ແຕ່ກໍບໍ່ສາມາດທີ່ຈະຈັບຕົວຄົນຮ້າຍມາສອບປາກຄຳໄດ້. ສຸດທ້າຍແລ້ວ ທາງເຈົ້າໜ້າທີ່ຕຳຫຼວດຈຶ່ງໄດ້ໄປຂຸດຄຸ້ຍເບິ່ງຢູ່ໃນຖານຂໍ້ມູນຂອງ Marriage Registry ຫຼືວ່າລະບົບຖານຂໍ້ມູນຄົນແຕ່ງງານໃນປະເທດນັ້ນເອງ. ແລະ ແລ້ວສຸດທ້າຍກໍໄດ້ພົບຈິງໆວ່າ ທ້າວນາຈິບໄດ້ຈົດທະບຽນສົມລົດກັບຍິງສາວຄົນໜຶ່ງໃນມາເລເຊຍ, ເຊິ່ງໃນເອກະສານກໍໄດ້ລະບຸວ່ານາຈິບເກີດເມື່ອປີ 1976 ເຊິ່ງ ນະຕອນນັ້ນທີ່ລາວກໍ່ເຫດກໍຄືອາຍຸໄດ້ພຽງແຕ່ 27 ປີ ແລະ ຂໍ້ມູນຍັງບອກວ່າລາວເຮັດວຽກກ່ຽວກັບການທຳຄວາມສະອາດເຄື່ອງບິນຂອງສາຍການບິນໜຶ່ງຢູ່ປະເທດມາເລເຊຍ ແລະ ຍັງມີຂໍ້ມູນສ່ວນຕົວພ້ອມທີ່ຢູ່ຂອງຜູ້ເປັນເມຍລາວນຳອີກ. ສະນັ້ນທາງເຈົ້າໜ້າທີ່ຈຶ່ງຄິດວ່າລາວໜ້າຈະຢູ່ເຮືອນຫຼັງດຽວກັນກັບຜູ້ເປັນເມຍຢ່າງແນ່ນອນ, ເພາະວ່າຕອນນີ້ຍັງສະຖານະເປັນຜົວເມຍຢູ່. ຈົນໃນທີ່ສຸດ ເມື່ອເວລາ 4 ໂມງເຊົ້າຂອງວັນທີ 20 ເດືອນ 6 ປີ 2003 ນາຈິບລາວກໍໄດ້ປາກົດຕົວ ຄືລົງຈາກລົດແທັກຊີ ແລ້ວກຳລັງຍ່າງເຂົ້າເຮືອນ. ດັ່ງນັ້ນ ທາງເຈົ້າໜ້າທີ່ຈຶ່ງສະແດງຕົວ ແລ້ວເຂົ້າຈັບກຸມໄວ້ໄດ້ ໂດຍລາວກໍບໍ່ໄດ້ຂັດຂືນການຈັບກຸມແຕ່ຢ່າງໃດ. ແລະ ກ່ອນທີ່ເຮົາຈະໄປຟັງການສືບສວນສອບສວນຂອງເຈົ້າໜ້າທີ່ກ່ຽວກັບຄະດີນີ້, ເຮົາມາທຳຄວາມຮູ້ຈັກກັບປີສາດຮ້າຍໃນໄວຊາຍກາງຄົນຄົນນີ້ຄ່າວໆກັນກ່ອນ. ອາມັດ ນາຈິບ ບິນ ອາລິສ ເກີດໃນປີ 1976 ທີ່ເມືອງມົວ ປະເທດມາເລເຊຍ, ເຊິ່ງລາວເປັນລູກຊາຍຄົນທີສອງຈາກອ້າຍນ້ອງຮ່ວມກັນທັງໝົດສີ່ຄົນ. ວຸດການສຶກສາຄືຮຽນຈົບ ມ.3 ແລ້ວລາອອກມາເຮັດວຽກຊ່ວຍຄອບຄົວ ແລະ ໄດ້ຍ້າຍເຂົ້າມາເຮັດວຽກໃນເມືອງກົວລາລຳເປີໃນປີ 1998 ຕອນອາຍຸ 22 ປີ. ເຊິ່ງທາງດ້ານຊີວິດຄອບຄົວ, ນາຈິບໄດ້ແຕ່ງງານກັບຍິງສາວຄົນໜຶ່ງ ແລະ ມີລູກນຳກັນໜຶ່ງຄົນ ອາຍຸ 3 ປີ. ແລະ ພັນລະຍາຂອງລາວກໍກຳລັງຕັ້ງທ້ອງລູກຄົນທີສອງໄດ້ 3 ເດືອນອີກດ້ວຍໃນຕອນນັ້ນ. ແລະ ຕົວນາຈິບເອງ ລາວກໍເຮັດວຽກເປັນພະນັກງານທຳຄວາມສະອາດຢູ່ໃນສາຍການບິນ ຕາມຂໍ້ມູນທະບຽນສົມລົດອີ່ຫຼີ. ແລະ ເມື່ອທາງເຈົ້າໜ້າທີ່ໄດ້ໄປສອບຖາມເພື່ອນຮ່ວມງານ ເຖິງອຸປະນິໄສຂອງນາຈິບ, ເພື່ອນໆຮ່ວມງານກັບຕອບວ່າລາວເປັນຄົນດີ, ການເວົ້າຈາກໍດີ, ຕັ້ງໃຈເຮັດວຽກຂອງຕົນສະເໝີມາ. ແລະ ນີ້ເອງຈຶ່ງເປັນເລື່ອງແປກໃຈວ່າ ຊາຍຜູ້ທີ່ມີລູກມີເມຍ, ມີໜ້າທີ່ການງານ ແລະ ເພື່ອນໆທີ່ທຳງານກໍຍົກຍ້ອງວ່າເປັນຄົນດີແບບນີ້, ເປັນຫຍັງຈຶ່ງກາຍເປັນຜູ້ຮ້າຍທີ່ກໍ່ຄະດີແບບເລືອດເຢັນຈັ່ງຊີ້ໄດ້? ແລະ ເມື່ອທາງເຈົ້າໜ້າທີ່ໄດ້ນຳຕົວໄປສອບປາກຄຳ, ທາງນາຈິບກໍປະຕິເສດວ່າບໍ່ໄດ້ເຮັດ, ບໍ່ໄດ້ເປັນຄົນຮ້າຍທີ່ລົງມືທຳໃນຄະດີດັ່ງກ່າວ. ແຖມລາວຍັງໃຫ້ສຳພາດໂດຍສີໜ້າທ່າທາງປົກກະຕິ, ແຖມບາງຄັ້ງຍັງເວົ້າພ້ອມກັບຍິ້ມເບົາໆນຳອີກ. ແຕ່ວ່າກ່ອນໜ້ານີ້ ທາງເຈົ້າໜ້າທີ່ທີ່ຈະເຂົ້າໄປຈັບກຸມ ໄດ້ເຂົ້າໄປຄົ້ນເຮືອນຂອງລາວ ແລະ ໄດ້ພົບກັບເສື້ອແຈັກເກັດສີຟ້າ ພ້ອມດ້ວຍໂສ້ງຢີນຜູ້ຊາຍທີ່ມີຄາບເລືອດຕິດຢູ່ ແລະ ເມື່ອນຳເອົາ DNA ໄປກວດກໍປາກົດວ່າເລືອດຂອງແຄນນີອອງຕິດຢູ່ໂສ້ງຢີນຂອງລາວຜູ້ນັ້ນອີ່ຫຼີ. ຫຼັກຖານໜາແໜ້ນຂະໜາດນີ້ ນັ້ນແຫຼະ ສຸດທ້າຍນາຈິບຈຶ່ງຮັບສາລະພາບວ່າເປັນຄົນລົງມືຄາດຕະກຳຂົ່ມຂືນ ແລະ ເຜົາອຳພາງຄະດີແຄນນີອອງແທ້, ໂດຍລາວໄດ້ເລົ່າວ່າ ລາວເຫັນແຄນນີອອງຢູ່ລົດຄົນດຽວ ເລີຍເຂົ້າໄປຍູ້ລາວໄປທີ່ນັ່ງ ແລ້ວເຂົ້າໄປຂຶ້ນເບື້ອງຂັບ ແລ້ວຮີບຂັບລົດອອກໄປຢ່າງຮີບດ່ວນ. ລາວຂັບລົດໄປຈອດບ່ອນທາງປ່ຽວ ບໍ່ມີຜູ້ຄົນທ່ຽວໄປມາ ແລ້ວກໍໄດ້ລົງມືຂົ່ມຂືນແຄນນີ ແລະ ລາວໄດ້ໃຊ້ມີດຈີ້ແຄນນີຕະຫຼອດວ່າ ຖ້າຂັດຂືນ ຫຼື ຄິດຈະໜີ ຈະຂ້ານາງໃຫ້ຕາຍ. ແລະ ໃນຊ່ວງນັ້ນກໍມີຕຳຫຼວດມາລາດຕະເວນ, ລາວກໍໄດ້ໃຊ້ມີດຂູ່ເພື່ອບໍ່ໃຫ້ແຄນນີທຳຕົວມີພິລຸດໜ້າສົງໄສ. ແລະ ຮຸ່ງເຊົ້າມື້ຕໍ່ມາ ລາວກໍໄດ້ຂັບລົດໄປເຈີໄຊກໍ່ສ້າງໃຕ້ສະພານ, ລາວຈຶ່ງໄດ້ຈອດລົດ ແລ້ວກໍໄດ້ລົງມືຂົ່ມຂືນແຄນນີອອງອີກຄັ້ງໜຶ່ງ. ເຊິ່ງຄັ້ງນີ້ລາວບໍ່ໄດ້ຂົ່ມຂືນຢ່າງດຽວ, ເພາະວ່າໄດ້ໃຊ້ມີດແທງ ແລະ ຂົ່ມຂືນໄປນຳ. ນັ້ນເປັນສາເຫດທີ່ເຈົ້າໜ້າທີ່ໄປພົບກອງເລືອດຂະໜາດໃຫຍ່ຢູ່ບໍລິເວນທາງຫຼັງລົດຂອງແຄນນີອອງ. ແລ້ວຕອນນັ້ນແຄນນີອອງຍັງບໍ່ທັນໄດ້ເສຍຊີວິດ, ນາຈິບຈຶ່ງລາກນາງອອກຈາກລົດ ເພື່ອຊອກຫາບ່ອນເໝາະສົມທີ່ຈະຖິ້ມຮ່າງກາຍຂອງນາງ. ແຕ່ວ່າໃນຂະນະນັ້ນ ທັງຄູ່ກັບໄດ້ຍິນສຽງບົດສວດດັງມາຈາກມັດສະຢິດໃກ້ໆບໍລິເວນນັ້ນ. ແຄນນີຈຶ່ງໄດ້ເບິ່ງໜ້ານາຈິບ ແລ້ວເວົ້າກັບລາວວ່າ ນັ້ນຄືສຽງຂອງຜູ້ຄົນທີ່ກຳລັງລະໝາດ. ເຈົ້າຄວນຈະກັບບ້ານໄປຫາພະເຈົ້າຂອງເຈົ້າ ແລະ ຕອນນີ້ຂ້ອຍກໍຈະອະທິຖານກັບພະເຈົ້າຂອງຂ້ອຍຄືກັນ. ໄດ້ຍິນແນວນັ້ນ, ນາຈິບກໍບໍ່ໄດ້ຄິດທີ່ຈະກັບຕົວກັບໃຈ. ລາວໄດ້ໃຊ້ຜ້າມັດມືທັງສອງເບື້ອງຂອງນາງຕິດເຂົ້າກັນໄວ້ເຊິ່ງໜ້າເອິກ ແລ້ວໂຍນຮ່າງກາຍຂອງນາງລົງໄປທີ່ຮ່ອງລະບາຍຂ້າງທາງ. ຈາກນັ້ນກໍນຳຕີນລົດມາຕັນໄວ້ ພ້ອມທັງເທປູນທັບໃສ່ອີກຄັ້ງໜຶ່ງ ເພື່ອໃຫ້ໝັ້ນໃຈວ່າຈະບໍ່ມີໃຜສາມາດພົບເຫັນສົບຂອງນາງ. ແລະ ນາຈິບຍັງກ່າວຕໍ່ອີກວ່າ ໃນຂະນະທີ່ລາວລົງມືກະທຳຢູ່ນັ້ນ, ລາວບໍ່ໄດ້ຍິນສຽງແຄນນີອອງຮ້ອງໄຫ້ ຫຼື ຮ້ອງຂໍຄວາມຊ່ວຍເຫຼືອແມ້ແຕ່ຢ່າງໃດ, ມີແຕ່ຄວາມມິດງຽບເທົ່ານັ້ນ. ເມື່ອຮຸ່ງເຊົ້າມື້ຕໍ່ມາ, ລາວເຫັນຂ່າວການຫາຍຕົວໄປຂອງແຄນນີເປັນຂ່າວໃຫຍ່ທີ່ຜູ້ຄົນທົ່ວປະເທດໃຫ້ຄວາມສົນໃຈ. ລາວເລີຍຢ້ານຄົນຈະໄປພົບຮ່າງຂອງນາງ ແລະ ເຊື່ອມໂຍງມາຮອດລາວ. ນາຈິບຈຶ່ງໄດ້ຊື້ນ້ຳມັນເຊື້ອໄຟໄປສອງຕຸກ ແລ້ວນຳຮ່າງກາຍຂອງແຄນນີຂຶ້ນມາເຜົາ ເພື່ອບໍ່ໃຫ້ຜູ້ຄົນໄດ້ກວດສອບ ແລະ ຈື່ວ່າແມ່ນໃຜ. ແລະ ຈາກນັ້ນ ຄຳໃຫ້ການຂອງນາຈິບນັ້ນມັນກໍໄດ້ຕົງກັບໄທມລາຍ ແລະ ຂໍ້ມູນຫຼັກຖານຕ່າງໆ ທີ່ທາງເຈົ້າໜ້າທີ່ໄດ້ເກັບກຳລວບລວມເອົາໄວ້, ເລີຍຄາດວ່າຈະປິດຄະດີໄດ້ໂດຍງ່າຍດາຍ, ແຕ່ກໍບໍ່ເປັນໄປຕາມນັ້ນ, ເພາະທາງນາຈິບໄດ້ຈ້າງທະນາຍມາສູ້ຄະດີກັນຫຼາຍຄັ້ງ ໄປໆມາໆ ຢູ່ປະມານ 2 ປີ, ຈົນມາຮອດວັນທີ 23 ເດືອນ 2 ປີ 2005 ສານຈຶ່ງໄດ້ພິຈາລະນາຄະດີ ແລະ ຕັດສິນວ່າ ນາຈິບມີຄວາມຜິດຖານຂົ່ມຂືນ ແລະ ຄາດຕະກຳນາງສາວ ແຄນນີ ອອງ ໂດຍເຂົາຖືກໂທດຈຳຄຸກເປັນເວລາ 20 ປີ ໃນຄະດີຂົ່ມຂືນ ແລະ ຖືກໂທດປະຫານຊີວິດຖານຄາດຕະກຳ ແລະ ຕະຫຼອດເວລາທີ່ຢູ່ໃນຄຸກຊ່ວງປີ 2007 ຫຼື 2009 ນາຈິບກໍໄດ້ພະຍາຍາມຍື່ນອຸທອນຕໍ່ສານ ແຕ່ກໍບໍ່ເປັນຜົນ ແລະ ແລ້ວເມື່ອເວລາຜ່ານນານໄປເຖິງ 13 ປີ, ສຸດທ້າຍຄວາມຍຸຕິທຳຂອງຄະດີນີ້ຈຶ່ງໄດ້ບັງເກີດຂຶ້ນ ໃນວັນທີ 23 ເດືອນ 9 ປີ 2016 ນາຈິບໃນໄວ 40 ປີ ໄດ້ຖືກປະຫານຊີວິດຢູ່ທີ່ຄຸກຄາຈາງ ໂດຍການແຂວນຄໍ ແລະ ເມື່ອປະຫານແລ້ວ ກໍໄດ້ສົ່ງຮ່າງກາຍຄືນໃຫ້ແກ່ຄອບຄົວເພື່ອໄປທຳພິທີທາງສາສະໜາ ແລະ ເມື່ອນາຈິບຖືກປະຫານຊີວິດໄປແລ້ວ, ທາງເຈົ້າໜ້າທີ່ ແລະ ປະຊາຊົນກໍໄດ້ຕັ້ງຂໍ້ສົງໄສວ່າ ຫຼາຍໆຄະດີທີ່ຖືກຂົ່ມຂືນຜ່ານມາ ອາດຈະເປັນຝີມືຂອງນາຈິບກໍເປັນໄດ້, ເພາະວ່າລາວກໍ່ເຫດແບບບໍ່ສະທົກສະທ້ານ ແລະ ເປັນມືອາຊີບ ແລະ ຍັງມີການປອມແປງເອກະສານຕ່າງໆອີກ, ແຕ່ທາງເຈົ້າໜ້າທີ່ກໍບໍ່ໄດ້ຮື້ຄະດີຂຶ້ນມາ ເພາະວ່າຜູ້ເສຍຫາຍກໍໄດ້ສ້າງຄອບຄົວໄປແລ້ວ ແລະ ຕົວຜູ້ຮ້າຍເອງກໍຖືກປະຫານໄປແລ້ວນັ້ນເອງ. ແລະ ເມື່ອຄະດີຂອງແຄນນີ ອອງເກີດຂຶ້ນ, ມັນກໍໄດ້ສ້າງແຮງກະເພື່ອມໃຫ້ຫ້າງສັບພະສິນຄ້າຕ່າງໆ ໄດ້ມີການປັບປຸງທີ່ຈອດລົດ ດ້ວຍການເພີ່ມແສງໄຟ ແລະ ຍ້າຍທີ່ຈອດລົດແບ່ງສະເພາະໂຊນຜູ້ຍິງ ແລະ ຜູ້ຊາຍ. ເຊິ່ງທີ່ຈອດລົດຜູ້ຍິງຈະສ້າງຢູ່ເຂດດ້ານໜ້າ ແລະ ກໍໄດ້ມີການປັບປ່ຽນກ້ອງວົງຈອນປິດໃຫ້ເປັນຍີ່ຫໍ້ທີ່ຄົມຊັດກວ່າເກົ່າ, ພ້ອມທັງຕິດຕັ້ງປຸ່ມສັນຍານເຕືອນໄພແຕ່ລະຈຸດອີກ. ແລະ ຂໍ້ມູນທັງໝົດນີ້ກໍຄືຊະຕາກຳ ແລະ ບົດສະຫຼຸບຂອງຄະດີນີ້. ເພື່ອນໆຟັງແລ້ວຄິດເຫັນແນວໃດ? ສາມາດພິມຄອມເມັນມາໂອ້ລົມກັນໄດ້. ແລະ ຂໍ້ມູນທັງໝົດນີ້ແມ່ນທາງທີມງານໄດ້ນຳມາຈາກອິນເຕີເນັດ. ຫາກມີຂໍ້ມູນຜິດພາດປະການໃດ ຫຼື ບ່ອນໃດທີ່ບໍ່ທັນຄົບຖ້ວນ, ກໍຕ້ອງກ່າວຄຳວ່າຂໍອະໄພມາທີ່ນີ້ດ້ວຍ. ຂອບໃຈທີ່ທຸກຄົນຟັງຈົນຈົບ. ສຳລັບຄລິບນີ້ທາງທີມງານນັກເລົ່າເລື່ອງ Storyteller ກໍຈະຝາກໄວ້ເທົ່ານີ້, ແລ້ວພົບກັນໃນເລື່ອງເລົ່າຕໍ່ໄປ. ສະບາຍດີ.